ໂອ້ ສັ່ງບລັອກມາອີກບໍ່ນ້ອງ? ຮະ? ເອົ້າ ເບິ່ງແດ່ ມັນທັບຫົວເຈົ້າໄດ້ໄປນັ່ງແນວນັ້ນນະ. ໂອ້ຍເນາະ ຄືບໍ່ຮອງໄວ້ຈັກເທື່ອນີ້ ອັນນີ້ນະ ມັນຊິງົດນັ້ນແຫຼະ ຫຼືວ່າປົກອັນນີ້ໄດ້ບໍ່? ເອົາຮອງໄວ້ ນອນໄວ້ ຕາຕັ້ງແນວນີ້ນະ ມັນນີ້ແຫຼະ ພວກວົງມັນນີ້ ມັນຊິເອນເດ້ນີ້ ອັນນີ້ ບໍ່ ມັນບໍ່ລົ້ມດອກ ບໍ່ລົ້ມ ອັນເລື່ອງລົ້ມນະ ມັນບໍ່ລົ້ມດອກ ຫາກແຕ່ວ່າ ຖ້າວ່າເຮົາໄວ້ຈັ່ງຊີ້ນັ້ນ ວົງກົບນີ້ມັນຊິເອນ. ແມ່ນ. ແມ່ນ. ຖ້າວ່າເຮົາຕັ້ງໄວ້ໃນນີ້ນະ ໃຄແດ່ແຕ່ນອນເອົາ. ໂທ້ ຊ່າງຈະແມ່ນຮ້ອນແມ່ນເອົ້າພີ່ນ້ອງ. ແມ່ນລົດຫຍັງເດ້ ມາຫຍັງເດ້ບາດນີ້ ເຮືອນນ້ອງນ້ຳເພິ່ນ ເອົາຫຍັງມາສົ່ງບາດນີ້ ມີແນວບໍ່ເນາະ? ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະໃນຄລິບນີ້. ກ່ອນກັບທາງບ່າວຕູນກໍໄດ້ແວະວຽນມາຫາທາງນ້ອງນ້ຳເພິ່ນກ່ອນ. ໂອ້ ສັ່ງບລັອກມາອີກບໍ່ນ້ອງ? ຮະ? ເອົ້າ ໂອ້ໂຕ ບລັອກບໍ່ແມ່ນຂອງບ່າວຊຽງບໍ່ນ້ອງ? ບ້ານສະກີໃຫຍ່ພຸ້ນປະຈັກ ບ້ານນ້ອງນ້ອຍເດ້. ບໍ່ແມ່ນຢູ່ນີ້. ເທົ່າໃດອັນນີ້ນະ? ຈັກກ້ອຍ ຈັກຮ້ອຍອັນນີ້? 250. 250. ໂອ້ຍ ຢ້ານແມ່ນແລ້ວ ຂອງນ້ອງນ້ອຍເພິ່ນຢູ່ບ້ານສະກີໃຫຍ່ພຸ້ນເນາະ. ຄິດວ່າໃດ ມາແຕ່ດົນແລ້ວບໍ່ຊັ້ນບ່າວ? ຫາກະມາ ຫາກະມາມື້ກີ້ນີ້. ແມ່ນ. ຄິດວ່າເຮືອນຫຼັງນີ້ວ່າຕິ. ລາວວ່າຮູ້ຈັກວ່າບ້ານນີ້ແຫຼະ ເຮືອນນ້ອງນ້ຳນີ້ແຫຼະ. ໂດຍ. ເຮົາກໍໃຫ້ນ້ອງນ້ຳໂທວ່າ ໂທບ່າວລາວເດີ ວ່າໂທ ຄັນບໍ່ໂທບ່າວລາວ ໂທບ່າວຊຽງວ່າ. ບໍ່ແມ່ນດອກ. ຂອງບ່າວຊຽງສັ່ງໃຫ້ທາງນ້ອງນ້ອຍເພິ່ນ ແມ່ນ ທີ່ວ່າພໍ່ເພິ່ນອັນພິການນັ້ນແຫຼະ ວ່າຢູ່. ນັ້ນແຫຼະ ນ້ອງນ້ຳໂທບ່າວລາວວ່າ ນ້ອງນ້ຳວ່າ ບ່າວລາວ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂອ້ຍເນາະ. ໂທບ່າວລາວໃຫ້ຖາມບ່າວຊຽງ ຮູ້ຈັກວ່າບ້ານນີ້ ບ້ານສະກີ ໄປສະກີນ້ອຍ ສະກີໃຫຍ່. ຜູ້ລະຂີ່ໄປຊິເຫັນຢູ່ດອກ ລົດເພິ່ນຈອດຢູ່ສອງຄັນຢູ່ຊ້າຍມືຢູ່ນັ້ນນະ ເພິ່ນຖ້າຢູ່. ເພິ່ນຄິດວ່າເຮືອນນ້ອງນ້ຳວ່າຊັ້ນ. ນັ້ນແຫຼະ ໂທໃຫ້ນ້ອງນ້ຳໂທບ່າວຊຽງເດີ. ໂທບ່າວລາວ. ໂດຍ. ບໍ່ມີເບີ ບໍ່ ມີແຕ່ເບີບ່າວລາວກັບເບີບ່າວຊຽງ. ໂທມາໃຫ້ກ່ອນ. ໂອ້ຍ ເພິ່ນ ໂທບ່າວລາວວ່າ ໂທບ່າວລາວວ່າບໍ່ມີຜູ້ຮັບສາຍວ່າ. ເພິ່ນນັ້ນສັ່ງ ເພິ່ນບໍ່ໄດ້ເອົາເບີກັນໄວ້ບໍ່ເນາະ ຫຼືວ່າແນວໃດ? ແມ່ນແຫຼະ. ເຂົາເອົາແຕ່ອັນນັ້ນເບີ ຢ້ານເບີຫົວໜ້າ. ໂທບ່າວລາວ ໂທບ່າວລາວວ່າ ນັ້ນແມ່ນຕາມເບິ່ງເນາະ. ພໍດີໂທ ພໍດີລາວມາເລີຍນະ. ລົດມານີ້ເລີຍ. ໂອ້ຍ ເປັນຈັ່ງໃດຄືຍ່າງເລີດໜ້າສອງຖອຍຫຼັງສາມແທ້ບາດນີ້? ໄດ້ທີ່ແລ້ວບໍ່? ຮະ ເມົາບໍ່? ບໍ່ແມ່ນ. ເອີຍເນາະ. ເອົາ ບໍ່ຕິເພິ່ນແຫຼະພີ່ນ້ອງເອີຍ ປີໃໝ່ເນາະ ໝໍ້ຈໍ້ຈັ້ນເຂົ້າຊິຮອດແຫຼະ. ກໍທຳມະດາແຫຼະ ຫາຫຼິ້ນຫາກິນເນາະ. ອາກາດຮ້ອນແທ້ໆ ພີ່ນ້ອງ. ບໍ່ໄດ້ໄປທາງໃດເຈົ້າກະເນາະມື້ນີ້? ໂອ້ ວ່າຊິໄປນັ້ນແຫຼະ ໄປຢູ່ພູພຸ້ນແຫຼະ. ໄປຢູ່ພູ? ຢູ່ນອນ ໄປຊິນອນ ໄປນອນຢູ່ພູພຸ້ນບໍ່? ບໍ່ມີລົດ. ໄປນອນຢູ່ພູ ໄປທາງໄຮ່ຢູ່ພຸ້ນແຫຼະ. ຕ້ອງໄປນອນຄ້າງຄືນຢູ່ພຸ້ນເລີຍ. ຢູ່ພຸ້ນແຫຼະ. ອໍ ມື້ນີ້ຍັງຄ້າງວຽກ ຫຼານຊາຍ 6 ເດືອນລາວ. ໂດຍ. ຍັງຊິຄ້າງຢູ່ກ່ອນມື້ນີ້. ແລ້ວກ່ອນແລ້ວຈັ່ງຄ່ອຍໄປ. ແມ່ນ. ຄືບໍ່ຢູ່ດິນບຸນສົງການກ່ອນ ຈັ່ງຄ່ອຍໄປນອນຢູ່ພູຢູ່ໄຮ່ກໍໄດ້. ກໍນອນຢູ່ພຸ້ນແຫຼະ. ດິນຢູ່ພຸ້ນ. ນອນກໍເຮົາຢູ່ກໍມີແນວກິນຢູ່ພຸ້ນແຫຼະ. ຢ້ານວ່າເນາະ. ຮ້ອນແທ້ໆ. ມີຫຍັງໄດ້ຫຍັງຢູ່ໃນກະຍັງນັ້ນນະ? ໜໍ່ໄມ້. ໜໍ່ໄມ້ ໃຜໄປຫາ? ແມ່ນແລ້ວ ບໍ່? ໂຕໄດ້ຫຼາຍເຕີບບໍ່? ຫຼາຍ ມື້ວານນີ້ມີແຕ່ພາກແຕ່ລຸງນວດ ຄືວ່າຄັນເມືອວ່າບອກວ່າ ເຮົາຊິເມືອເດີ ມື້ອື່ນບໍ່ ມື້ຮື ໂດຍ ເພິ່ນພໍໄປໃຫ້ຢູ່ດອກກັບແມ່ ໄປຫາຢູ່ດອກ ແນວໜໍ່ໄມ້ບໍ່ມີເນຍ ພັກອີກ ພັກ ກໍບໍ່ເປັນ ມີແນວພັກແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງດອກ ແຕ່ວ່າອ້າຍນ້ອງບໍ່ໃຫ້ຫຍັງດອກ ລູກກໍບໍ່ໃຫ້ຫຍັງ ແຕ່ວ່າເຮົາແຫຼະຢາກໄດ້ນ້ຳໃຈຫັ້ນແຫຼະ ນ້ຳໃຈ ວ່າມື້ວານນີ້ມີແຕ່ລູກນວນນັ້ນແຫຼະ ເວົ້າໄລ່ກໍເມືອຄືເວົ້າແຫຼະ ເມືອແຕ່ກະໂຕຫັ້ນແຫຼະ ຄັນວ່າເມືອວ່າ ເຮົາເມືອເດີ ມື້ອື່ນເດີ ມື້ຮືເດີ ເຮົາຊິເມືອ ຊິໄດ້ດອກຂອງຝາກ ເວົ້າງ່າຍໆກໍຊິ ບໍ່ໄດ້ດອກ ແນວຜັກແນວນັ້ນຫັ້ນແຫຼະ ຊິຫາເຄື່ອງກະກຽມໄວ້ໃຫ້ ແມ່ນ ເປັນຂອງຝາກຂອງຕ້ອນວ່າຊັ້ນຊະ ແມ່ນ ບໍ່ເປັນຫຍັງແຫຼະ ມັນບໍ່ທັນກໍໄວ້ ແລະ ວານນີ້ລາວມາຕອນແລງຫັ້ນວ່າ ເຮົາຊິກັບເດີນ້ອງນ້ຳເດີ ມີແຕ່ລຸງນວດວ່າເຮົາຊິກັບ ເອົ້າ ຈັກຄົນຊິກັບ ໄປສາມຄົນວ່າ ເບົາໄລ ກັບວ່າ ອັນນັ້ນຫັ້ນແຫຼະ ເບົາຫຍັງ ເບົາບຸນບໍ່? ເບົາບຸນ ຊິກັບ ວ່າເບົາບຸນກັບເບົາໄລ ບໍ່ມີແນວຊິພາກແລ້ວ ໂດຍ ບໍ່ເປັນຫຍັງ ເອົາໄວ້ຮອບໜ້າຮອບໃນກໍໄດ້ ບໍ່ຍາກດອກເນາະ ຜິດກັບວ່າເບົາໄລກັບວ່າເບົາບຸນນັ້ນແຫຼະ ຜິດແລ້ວ ຜິດຫຍັງ ຜິດເຮົານີ້ແຫຼະ ຜິດແນວບໍ່ມີຂອງຕ້ອນນັ້ນແຫຼະ ໂອ້ຍ ບໍ່ເປັນຫຍັງດອກ ຊ່ຳນັ້ນຊື່ໆ ບໍ່ຍາກດອກ ນ້ອງນ້ຳເອີຍ ວ່າຊິເມືອເດີ ມື້ອື່ນບໍ່ ມື້ຮືເຮົາຊິເມືອເດີ ພໍ່ນ້ອງນ້ຳນີ້ກັບແມ່ນ້ອງນ້ຳຊິຫາດອກຂອງຕ້ອນຫັ້ນ ຕອນຍັງບໍ່ມີດອກ ແນວຜັກແນວຫຍ້າຫັ້ນແຫຼະ ບໍ່ເປັນຫຍັງດອກເນາະ ຂອບໃຈຫຼາຍໆ ບໍ່ເປັນຫຍັງ ບໍ່ເປັນຫຍັງ ເບິ່ງແດ່ ມັນທັບຫົວເຈົ້າໄດ້ໄປນັ່ງແນວນັ້ນນະ ໂອ້ຍເນາະ ຄືບໍ່ຮອງໄວ້ຈັກເທື່ອນີ້ ອັນນີ້ນະ ມັນຊິງຸດນັ້ນແຫຼະ ຫຼືວ່າປົກອັນນີ້ໄດ້ບໍ່? ເອົາຮອງໄວ້ ນອນໄວ້ ຕາຕັ້ງແນວນີ້ນະ ມັນນີ້ແຫຼະ ພວກວົງມັນນີ້ ມັນຊິເອນເດ້ນີ້ ອັນນີ້ ບໍ່ ມັນບໍ່ລົ້ມດອກ ບໍ່ລົ້ມ ອັນເລື່ອງລົ້ມນະ ມັນບໍ່ລົ້ມດອກ ຫາກແຕ່ວ່າ ຖ້າວ່າເຮົາໄວ້ຈັ່ງຊີ້ນັ້ນ ວົງກົບນີ້ມັນຊິເອນ ແມ່ນ ແມ່ນ ຖ້າວ່າເຮົາຕັ້ງໄວ້ໃນນີ້ນະ ໃຄແດ່ແຕ່ນອນ ນອນເອົາ ເອົາ ອັນນີ້ ນອນເອົາ ເອົາໄມ້ມາຮອງ ຮອງແລ້ວກໍນອນໄວ້ໂລດ ມັນຈັ່ງອັນບໍ່ເອນ ບັດແລ້ວມັນຊິເອນກາງເດ້ນີ້ ເພາະວ່າມັນບໍ່ມີໄມ້ຄ້ຳເດ້ໃນສ່ວນກາງນີ້ ຄຳວ່າຕອກແນວນັ້ນກໍໃຄຢູ່ຫັ້ນນະ ຕັ້ງໄວ້ແນວນີ້ກໍບັດເພື່ອຊິໄດ້ເຮັດເນາະ ມັນໂລດຈັກຍາມໃດຫັ້ນນະ ກໍມັນນີ້ ຕົກໃຈເບິດ ນຶກວ່າອັນນ້ອງນ້ຳສັ່ງດິນບລັອກມາກໍ່ເຮືອນອີກບໍ່ວ່າ ໂອ້ ລັງເລຢູ່ໄດ໋ມື້ກີ້ນີ້ ຫາກໍມາຮອດທາງບໍ່ຕູນກໍໄດ້ ແວະ ເຂົາກໍງົງຄືກັນ ເຂົາຢາກເອົາລົງມື້ກີ້ນີ້ ເຂົາເວົ້າ ຢ່າລົງກ່ອນເດີ ໂທຫາກ່ອນ ທີມງານກ່ອນ ຊິເຊັດບ່າວລາວໃຫ້ ຖາມບ່າວຊຽງ ເຮົາມີເຟສບ່າວລາວ ຈະເຊັດບອກໃຫ້ ທີແລກນັ້ນເພິ່ນມາຮອດແລ້ວເພິ່ນຢາກເອົາລົງເລີຍບໍ່? ໂດຍ ຄັນເອົາລົງນັ້ນເມື່ອຍ ເມື່ອຍອີກຮອບແລ້ວເນາະ ແມ່ນ ຂຶ້ນລົງ ຂຶ້ນລະລົງ ເພິ່ນຊຸມນ້ອງໆເພິ່ນນະ ເພິ່ນບໍ່ຈັກເນາະ ໂດຍ ຄິດວ່າສະກີນ້ອຍນີ້ ແມ່ນ ເຂົາວ່າສະກີພີນ ສະກີພີນ ສະກີພີນ ສອງສາມເທື່ອເຂົາເຂົ້າຕະຫຼອດຢູ່ນີ້ ໄປສົ່ງໄມ້ ໄປສົ່ງອີ່ຫຍັງ ເຂົາໄປສົ່ງ ເນາະ ເຂົາຈື່ຕະຫຼອດ ເຂົາວ່າບ້ານສະກີ ບ້ານສະກີ ແມ່ນລະວ່າຕິ ແມ່ນ ຄືຊິມານີ້ແຫຼະວ່າຕິ ໂດຍ ຜິດຫຼັງບາດນີ້ ແມ່ນ ເຂົ້າມາຜິດດັງຄາບາດນີ້ເນາະ ໂດຍ ເປັນຂອງນ້ອງນ້ອຍເພິ່ນ ທາງອີ່ຫຼ້າເພິ່ນພຸ້ນແຫຼະ ທີ່ ໂດຍ ແມ່ເພິ່ນກັບພໍ່ພິການນະ ສັ່ງເຮັດຫ້ອງນ້ຳວ່າຊັ້ນຊະ ອຸປະກອນນັ້ນແຫຼະພີ່ນ້ອງ ບໍ່ຮູ້ວ່າພໍບໍ່ ຫຼືວ່າຈັ່ງໃດ ຄືທາງຂອງນ້ອງນ້ຳນີ້ກໍໄດ້ແຕ່ຊ່ຳນີ້ພີ່ນ້ອງ ກໍຍັງບໍ່ມີງົບມາຕໍ່ເຕີມຈັ່ງໃດຢູ່ເນາະ ໄດ້ພວກອຸປະກອນວ່າຊັ້ນຊະ ເປັນທໍ່ເສົາ ແລະ ດິນບລັອກ ແລ້ວກໍປູນນຳແດ່ທີ່ມີຢູ່ເນາະ ນະຕອນນີ້ ແລ້ວກໍພວກວົງກົບບານປະຕູນີ້ ທີ່ຍັງມີ ບລັອກນີ້ທີ່ຂອງເຈົ້ານີ້ເທົ່າໃດອັນນີ້ນະ ຈັກຮ້ອຍ? ລືມແລ້ວ ບ່າວຊຽງບອກ ຕົນລືມແລ້ວ ລືມແລ້ວ ໂດຍ. ໂອ້ຍ ກໍລືມໄວ້ແທ້ເຮີ້ຍ. ບໍ່ເກີນ 200 300 ລະມັ້ງນີ້ເນາະ. ແມ່ນ. ບໍ່ເກີນນີ້ຫຼອກ ລາວໆນີ້ແຫຼະພີ່ນ້ອງ. ໂອ້ໂທ້ ເຊິ່ງແມ່ນຮ້ອນແມ່ນເອົ້າ ມື້ນີ້ກໍໄດ້. ເອົາ ແວະວຽນເຂົ້າມາທາງນ້ອງເພິ່ນກ່ອນ ກ່ອນກັບທາງບ່າວຕູນກໍໄດ້ ເດີນທາງລົງຊ່ວງແລງໆ ກັບອາຈານລາວ ບ່າວນ້ອຍຊຽງລາຍ ລົງມື້ນີ້ກໍໄດ້. ມື້ວານນີ້ທາງບ່າວຕູນບໍ່ໄດ້ລົງນຳ ບໍ່ໄດ້ກັບພ້ອມທາງບ່າວບຸນເພິ່ນເນາະ ເລີຍຢູ່ເຄຍງານກ່ອນນີ້ແຫຼະ ຖາມທາງຊ່າງແຫຼ້ເພິ່ນ. ມື້ວານນີ້ກໍ ບໍ່ແມ່ນວ່າມື້ວານດອກ ມື້ເຊົ້ານີ້ແຫຼະ ເພິ່ນກໍວ່າຊິພັກຊ່ວງສົງການຄືກັນ. ແມ່ນ. ໃຜກໍຢາກພັກສົງການ. ແມ່ນແຫຼະ ປົກກະຕິແຫຼະ ປີໃໝ່ເນາະ. ໂດຍ. ພັກຜ່ອນປີໜຶ່ງເທື່ອໜຶ່ງວ່າຊັ້ນຊະ. ຫ້ອງນ້ຳປູນາແລ້ວແລ້ວເຂົາເຮັດ. ຍັງເຫຼືອ ຖາມຊ່າງແຫຼ້ເພິ່ນວ່າ ປູຕາກະໂລຍັງເຫຼືອຢູ່ສອງແຜ່ນວ່າຊັ້ນ. ໂດຍ. ກະຊິເວົ້າງ່າຍໆ ກະສ່ຳແລ້ວແລ້ວແຫຼະ ຍັງເຫຼືອຢູ່ສອງແຜ່ນ. ດຽວເພິ່ນຈັດສັນເວລາໃສ່. ເຫັນຊ່າງແຫຼ້ລາວວ່າແມ່ລາວບໍ ຈັ່ງໃດ ເປັນໜິ້ວໄຂ່ຫຼັງບໍ່ສຳບາຍນີ້ແຫຼະ. ໂດຍ. ຄ້າຍໆຄືແມ່ເຈົ້ານີ້. ຫຼາຍຄົນເປັນໜິ້ວ ໜັກເນາະ. ແມ່ນ. ລຳບາກອີ່ຫຼີ. ຖືວ່າໜັກຢູ່ ຄືວ່າຢູ່ໂຮງໝໍເຊໂປນນີ້ວ່າຊັ້ນ. ມັນໃຫຍ່ແດ່ ເພິ່ນເຈັບ ເພິ່ນແນະນຳໃຫ້ຜ່າ ກໍແມ່ນລົງສະຫວັນພຸ້ນແຫຼະລາວວ່າ. ເຫັນລາວວ່ານະ ກໍເລີຍຄຸຍກັນໄວ້ ນັດກັນໄວ້ວ່າວັນທີ 18 ຫຼັງສົງການ ຊິໄດ້ຂຶ້ນມາໃໝ່. ທາງບ່າວຕູນກໍໄດ້ລົງໄປກ່ອນ ລົງໄປບ້ານໄປຊ່ອງກ່ອນ ມາດົນພໍສົມຄວນແຫຼະ. ໂດຍ. ຕັ້ງແຕ່ພຸ້ນ ບິດວັນເກີດນ້ອງທີໜຶ່ງເພິ່ນ ວັນທີ 26 ແຕ່ພຸ້ນເດ້. ດົນ. ຍາວເລີຍບາດນີ້ ຂຶ້ນເຮືອນເຈົ້າວິດແລ້ວ ແລ້ວກໍນີ້ແຫຼະ ໝູ່ກໍທ່ຽວໄປທ່ຽວມາຢູ່ນະພີ່ນ້ອງ ກໍເລີຍຜູ້ຂຶ້ນຜູ້ລົງ. ທາງບ່າວຕູນມັນ ຍັງ ມັນເດີນທາງລຳບາກແດ່ນີ້ແຫຼະ ກໍເລີຍ ເອົ້າ ກໍວ່າໝູ່ທ່ຽວຂຶ້ນທ່ຽວລົງ ເຮົາກໍຖ້າເມືອທີດຽວເລີຍຫັ້ນແຫຼະ. ແມ່ນ ຄືຊີ້ແຫຼະ ເພາະວ່າມັນທີມງານເຮົາມັນກໍຫຼາຍຄົນເດ້ພີ່ນ້ອງເນາະ ຜູ້ຂຶ້ນຜູ້ລົງແດ່. ຖ້າເຮົາຊິເມືອຄູ່ໝູ່ພັດມັນພັດບໍ່ໄດ້ພີ່ນ້ອງ ບໍ່ໄດ້ມີລົດມີລາງຄືໝູ່ຫັ້ນນະ. ຄັນມີລົດມີຫຍັງສະບາຍ. ແມ່ນ ມີລົດມີລາງ ຊິລົງສ່ຳໃດກໍເມືອສ່ຳໃດກໍໄດ້. ແມ່ນ ຂຶ້ນລົງສ່ຳນີ້ ຮອດບ້ານກໍກັບຂຶ້ນມາອີກກໍຍັງໄດ້ນະ. ແມ່ນ. ຄຳວ່າລົດສ່ວນໂຕນະມັນງ່າຍຢູ່ເນາະ ແຕ່ກໍຢ່າມັນດອກ ອົດເອົາວ່າ ກໍເລີຍລົງທີດຽວເລີຍ. ໂດຍ. ກໍຄິດຮອດລູກຢູ່ເດ້ ດົນແຫຼະ ຄິດຮອດລູກຄິດຮອດເມຍຢູ່ເດ້ ມາດົນແລ້ວບັດນີ້. ຫວນໆຕ້າວກ່ອນບາດນີ້. ສົງການນີ້ແຫຼະເນາະ ກະເມືອພັກຜ່ອນວ່າຊັ້ນຊະ ກະພາລູກພາເມຍແຫຼະໄປຫາຫົດນ້ຳດຳຫົວຜູ້ໃຫຍ່ເພິ່ນ. ບໍ່ໄດ້ໄປທາງໃດບໍ່ເຈົ້າກະ? ຍັງຄິດຢູ່ຕິ? ຄິດຢູ່ ບໍ່ມີ. ທຸກເທື່ອ ແຕ່ລະປີໄປຫຼິ້ນຢູ່ໃສນະເນາະ? ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ. ບໍ່ວ່າ ຢ້ານວ່າໄປຫາຫຼິ້ນພ້ອມກັບນຳໝູ່ນ້ອງຫຼານນ້ອຍ ນ້ອງເຮັງເພິ່ນ ບໍ່ໄດ້ໄປບໍ່? ບໍ່ມີເງິນ. ບໍ່ມີກໍຢ່າແລ້ວ ພຸ້ນລະ ໄປຫາຫຼິ້ນນ້ຳຢູ່ພຸ້ນແຫຼະ. ຫຼິ້ນແຕ່ນ້ຳ ຍັງບໍ່ໄດ້ກິນຊ້ຳ. ເມື່ອຍເດ້ເນາະ ເນາະ. ແມ່ນ. ເລາະຫຼິ້ນຊື່ໆ. ກໍໄປສ່ຳນັ້ນນະ ຢູ່ເຮືອນກໍໄດ້ດອກເນາະ. ແມ່ນ ບໍ່ຕ້ອງໄປກໍຢ່າ ນອນດີກວ່າ. ເອົາ ພີ່ນ້ອງເອີຍ ຟັງເບິ່ງປີນີ້ກໍເນາະ ຈັກຊິໄດ້ໄປບໍ່ ຫຼືວ່າຈັ່ງໃດ ກໍມີເງິນມີຄຳກໍໄປເລາະຢູ່ແຖວນີ້ແຫຼະເນາະ. ແມ່ນ. ໝ່ອງເຂົາຫຼິ້ນຫຼັກໆຢູ່ແຖວນີ້ຢູ່ໃສ? ເຂົາຫຼິ້ນຢູ່ເຊໂປນ. ເຊໂປນ. ໂດຍ ມັນດົງ. ອໍ ມັນຢູ່ເຊນັ້ນບໍ່? ໂດຍ. ຢູ່ຫັ້ນນະແມ່ນມ່ວນ. ແມ່ນ ຫຼາຍຄົນ ມັນຫຼາຍເດ້ເນາະ ຕົວເມືອງເຊໂປນນະພີ່ນ້ອງ. ຄືວ່າແຫຼະ ຖ້າວ່າຂຶ້ນມາທາງແດນສະຫວັນພີ້ ມີຢູ່ບໍ່ທາງນີ້ກໍໄດ້ ສຸດຊາຍແດນນີ້? ຢູ່ຊາຍແດນກໍມີ. ມີຄືກັນບໍ່? ໂດຍ ເຂົາຫຼິ້ນໝົດ. ເປັນຈຸດເປັນຈຸດນັ້ນເນາະ. ໂດຍ. ເປັນຈຸດເປັນບາງໝ່ອງວ່າຊັ້ນຊະ. ຢູ່ທາງບ້ານກໍຄືກັນແຫຼະ ຍັງບໍ່ໄດ້ໄປທາງໃດດອກ ເບິ່ງຄັກແລ້ວອາກາດມັນຮ້ອນແນວນີ້. ຍາກລຳບາກແດ່ໜ້ອຍໜຶ່ງ. ໂດຍ. ຮ້ອນຈັດແທ້ໆ. ເອົາ ພີ່ນ້ອງເອີຍ ກະພີ່ນ້ອງເພິ່ນກະຫຼາຍຜູ້ຫຼາຍຄົນ ບາງຄົນເພິ່ນກະເຂົ້າໃຈຜິດ ບາງເທື່ອ ອ້າວ ໃສ່ວ່າອັນ ອ້າຍເຈົ້າຊື່ຫຍັງ ອັນຜູ້ໜຶ່ງນະ? ອາດຳ. ອາລັບບໍ່? ອາດຳ. ອາລຳ. ໂດຍ. ພີ່ນ້ອງເພິ່ນເຂົ້າໃຈວ່າເປັນລູກອາດຳໄດ໋ ມື້ວານນີ້ທີ່ເຈົ້າອຸ້ມນະ. ບໍ່ແມ່ນ. ລູກປ້າ. ອ້າຍທີ່ ລູກປ້າ ທີ່ເຈົ້າເວົ້າວ່າອ້າຍນະ ເປັນອ້າຍຂອງອັນລູກຂອງປ້າເນາະ. ໂດຍ. ລູກເອື້ອຍລູກນ້ອງວ່າຊັ້ນຊະ. ແມ່ນ. ແມ່ນບໍ່? ແມ່ນ. ເຈົ້າເອີ້ນລາວນະເອີ້ນອ້າຍເນາະ. ອ້າຍ. ລູກຂອງປ້າເນາະ. ໂດຍ. ນີ້ລະເປັນທາງອ້າຍລູກຂອງປ້າເນາະ. ໂດຍ. ເພິ່ນໄດ້ປະຢ່າຮ້າງກັນແລ້ວພີ່ນ້ອງ. ເຮືອນລາວຢູ່ໃສນັ້ນບໍ່? ເຮືອນຫຼັງພຸ້ນ. ໃນພຸ້ນ. ພຸ້ນ. ລາວຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່. ບັດຍາມກາງເວັນຊີ້ລາວຢູ່ກັບລູກລາວບໍ່? ໂດຍ. ຊ່າງເປັນແທ້ເນາະພີ່ນ້ອງ. ຊ່ວງນັ້ນຄືຍັງວ່າເຫັນຢູ່ນຳກັນຢູ່. ໂດຍ ຢູ່ນຳກັນ ເນາະ. ໂດຍ ຊ່ວງກຳລັງອັນເຮັດເຮືອນເຮັດຊານເຈົ້າຫັ້ນໄດ໋. ແມ່ນ ຍ່າງ. ເພິ່ນປະນັ້ນ ຫຼັງຈາກທີ່ຂຶ້ນເຮືອນເຈົ້າແລ້ວບໍ່? ຍັງບໍ່ທັນຂຶ້ນເຮືອນຂ້ອຍ. ຍັງບໍ່ທັນໄດ້ຂຶ້ນຊ້ຳ. ໂດຍ ອາທິດໜຶ່ງແລ້ວ ຕອນສາມສີ່ມື້ແລ້ວ. ກ່ອນຊິຂຶ້ນເຮືອນເຈົ້ານີ້ນະ? ໂດຍ. ອໍ ມື້ແລ້ວເຮືອນຂ້ອຍທຳອິດແລ້ວເລີຍ. ອໍ ມື້ແລ້ວເລີຍ ເຂົາເຮັດໝາກຄັນໄດນີ້. ໃນມື້ນັ້ນເລີຍ? ແມ່ນ ມື້ນັ້ນເລີຍເຂົາປະກັນ. ໂອ້ຍ ແລ້ວເຮືອນຂ້ອຍເຂົາປະກັນ. ຊ່າງວ່າແທ້ບາດນີ້ ແລ້ວເຮືອນເຈົ້າລະເຂົາປະກັນຈ້ອຍທັງນະ. ແມ່ນ. ນີ້ແຫຼະພີ່ນ້ອງເນາະ ມັນໂດດຈັກຊິວ່າຈັ່ງໃດ ບໍ່ໄດ້ຄົບຊູ້ພັນສາວບໍ່ ທີ່ເພິ່ນຢ່າຮ້າງກັນນີ້ກໍໄດ້? ບໍ່ຮູ້ ບໍ່ຮູ້ເລື່ອງເຂົາ. ຕ້ອງມີແຫຼະເນາະ ປະຈັ່ງນັ້ນກໍໃຈເດັດດີ ມາແຕ່ໃສ? ຫື? ອ້າຍຂ້ອຍມີແຕ່ອຸ້ມຕະຫຼອດລູກ. ແມ່ນ ຕາມທີ່ອ້າຍເຫັນກໍເຫັນລາວເອົາເຈະເອົາລູກຕະຫຼອດ. ແມ່ນ ມີແຕ່ເມຍເຮັດ ລາວເອົາແຕ່ລູກ ກາງຄືນກໍລາວເອົາໝົດ ເມຍມີແຕ່ນອນຊື່ໆ. ຈັກແມ່ນຄົນໃດບໍ່ ອ້າຍເຄີຍເຫັນຢູ່ບໍ່ ເມຍລາວນະ? ຢ້ານເຄີຍເຫັນ ແຕ່ອ້າຍບໍ່ຈື່. ຢ້ານຈຳບໍ່ໄດ້ດອກເນາະ. ແມ່ນ. ເພາະວ່າໄປເຫັນລາວເຈະມາຢູ່ພີ່ນ້ອງເອີຍ ອັນຖາມລາວຢູ່ດອກ ແຕ່ບໍ່ຕູນກໍບໍ່ໄດ້ຖ່າຍຄລິບລາວ. ໄປເຮັດຈັ່ງໃດຄືຈັ່ງວ່າອັນໄດ້ລູກແຝດອັນນີ້ວະ? ບໍ່ຮູ້. ຫຼືວ່າມື້ນັ້ນນະ ໃຜກໍເອົາມື້ນັ້ນ ຫຼືວ່າແມ່ນຄົນຄົນດຽວກັນບໍ່ ທີ່ວ່າອັນເພິ່ນລົງໄປຊ້ອນ ແມ່ນ ໜອງນ້ຳນະ ແມ່ນບໍ່? ແມ່ນ. ຜູ້ນັ້ນບໍ່? ແມ່ນ ຜູ້ນັ້ນ. ໂອ້ ຈຳໄດ້ແລ້ວຊັ້ນ ຄຳວ່ານັ້ນນະ ທີ່ວ່າອັນລົງໄປຊ້ອນປາບໍ່? ແມ່ນ. ໃນໜອງນ້ຳທີ່ວ່າອັນໄຫ້ນະ. ແມ່ນ ຜູ້ນັ້ນ. ຜູ້ນັ້ນເນາະ. ໂດຍ. ເຮັດເຮືອນໜອງນ້ຳແລ້ວປຶບ ທາງນີ້ກໍຢ່າຮ້າງກັນປັບ. ແມ່ນ. ແລ້ວເລີຍບາດນີ້ ບັດຍາມກາງຄືນນີ້ກໍນອນນຳພໍ່ແນ່ເນາະ. ໂດຍ. ເຈົ້າບໍ່ໄດ້ເອົາມານອນນຳບໍ່? ບໍ່ແລ້ວ. ບໍ່. ບາງທ່ານເພິ່ນກໍບໍ່ເຂົ້າໃຈແດ່ຫັ້ນນະພີ່ນ້ອງເນາະ ຄືວ່າແຫຼະ ຈະເປັນພີ່ນ້ອງດຽວກັນກັບນ້ອງນ້ຳນີ້ແຫຼະ ເປັນອ້າຍວ່າຊັ້ນ ໃນນາມອ້າຍວ່າຊັ້ນສາ ລູກຂອງປ້າເນາະ. ປ້ານີ້ເປັນເອື້ອຍຂອງພໍ່ເຈົ້າບໍ່? ໂດຍ. ອໍ ຈັກເປັນຈັ່ງໃດແດ່ ໄອ້ກະ ມານີ້ເບິ່ງດູ ເອີຍເນາະ ອັນວ່າອັນ ມາອັນຖາມນີ້ກວ່າຈັກໜ້ອຍໜຶ່ງ ອັນ ນັ່ງ ໂດຍ ໂດຍ ນັ່ງໂນດນະ. ສະບາຍດີ. ໂດຍ ອັນວ່າອັນເປັນຈັ່ງໃດນີ້ ອັນເພິ່ນຈັ່ງໄດ້ຢ່າຮ້າງກັນ ຜູ້ທັງ ໄປຕະຫຼາດ ອ້າຍ ນ້ອງ ນ້ອງເຈົ້າໄດ້ເນາະ ຫຼານເນາະ. ຫຼານ. ເປັນຫຼານເດ້ເນາະ. ເພິ່ນຜິດຖຽງກັນມາແຕ່ດົນເຕີບແລ້ວບໍ່ ເພິ່ນຈັ່ງໄດ້ປະຢ່າຮ້າງກັນ? ບໍ່ຈັກ ບໍ່ຈັກຄືກັນ ເຮົາກໍບໍ່ຈັກຄືກັນແຫຼະ. ເລື່ອງລະເລື່ອງຫັ້ນແຫຼະ. ຢ້ານວ່າເນາະ ຢູ່ໃກ້ກັນແນວນີ້ ຢ້ານວ່າແບບ ຄຳວ່າແບບກ່ຽວກັບຊູ້ສາວຫັ້ນນາ. ບໍ່ຮູ້ຈັກ ຄົນລະເລື່ອງ. ຕັ້ງຢາກປະນີ້ນີ້. ຮະ? ຍັງຕັ້ງຢາກປະນີ້ບໍ່? ບໍ່. ມັກຊິມີຢູ່ດອກເນາະ. ແມ່ນ. ເພາະວ່າຍອມຮັບເລີຍພີ່ນ້ອງ ຄືວ່າໃຈເລັດແທ້ໆ ປາ ລູກທັງວ່າສອງຄົນ ປະໄດ້ລົງຄໍ. ຊຸດນັ້ນເຫັນລາວອຸ້ມນັ້ນຍ່າງຜ່ານໄປຜ່ານມາຢູ່ແຖວນະ. ຢ່າຂາດເລີຍບໍ່ນະ? ບໍ່ຈັກ ຈັກນັ້ນແຫຼະ. ເອົ້າ ເພິ່ນປະຢ່າຮ້າງກັນຊີ້ ທາງເຈົ້າ ປະເລີຍ. ທາງເຈົ້າກໍບໍ່ໄດ້ອັນແອ່ນລົມກັນ ບໍ່ໄດ້ປຶກສາກັນບໍ່? ບໍ່. ບໍ່ ຈັກ. ບໍ່ ເຂົາໄປເວົ້າແລ້ວ ເຂົາປະນະ. ໝົດໄປຫົນເຄື່ອງຂອງແລ້ວມື້ວານນີ້. ນັ້ນຮະ. ນັ້ນແຫຼະ ເຮົາຖາມນັ້ນແຫຼະ. ປະແລ້ວ ປະແລ້ວ ປະຍ້ອນຫຍັງ? ຍ້ອນບໍ່ຮັກບໍ່ແພງໃນບ້ານໃນເມືອງແຫຼະ. ບາດນີ້ພວກເພິ່ນ ຄືຫຼານເຮົານີ້ເປັນໜ່ວຍ ເປັນໜ່ວຍ ຍ້ອນຫຍັງ? ຍ້ອນໜ່ວຍນີ້ເບິ່ງ ຢາກເບິ່ງຢາກແຍງກັນໃນບ້ານໃນເມືອງນັ້ນແຫຼະ. ພັດເພິ່ນນັ້ນບໍ່ໃຫ້ເບິ່ງນະ ຄືວ່າທັງພໍ່ທັງແມ່ກໍບໍ່ໃຫ້ເບິ່ງ ທັງບ້ານທັງເມືອງບໍ່ໃຫ້ເບິ່ງ ແນວນັ້ນຫັ້ນນະ. ຂອງມັນຍ້ອນຫຍັງ? ຍ້ອນມັນບໍ່ມັກ ບໍ່ມັກອ້າຍ ບໍ່ມັກນ້ອງ ບໍ່ມັກບ້ານ ບໍ່ມັກເມືອງ. ພັດໜຶ່ງສອງມາຄືຫຼານເຮົານີ້ ມັນເປັນໜ່ວຍ ເປັນໜ່ວຍ ຄັນລາວບໍ່ໄປ ໃຜຊິໄປ? ຄັນໃຜບໍ່ເບິ່ງ ໃຜຊິໄປ? ລາວໜຶ່ງມາ ລາວເປັນໜ່ວຍ ລາວເປັນຮັບຜິດຊອບໜ່ວຍ ວ່າໜ່ວຍ ຄືບ້ານເຮົານີ້ໜ່ວຍ 8 ໜ່ວຍ 8 ລາວບໍ່ໄປ ໃຜຊິໄປ? ລາວແຫຼະຮັບຜິດຊອບໝົດ. ພັດເມຍລາວພັດໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ນະ. ເວລາຜົວໄປຫັ້ນບໍ່? ແມ່ນ. ລາວເມຍຄືລາວໄປໃສກໍບໍ່ໃຫ້ ໄປໃສກໍບໍ່ໄດ້. ຊິເວົ້າງ່າຍໆນີ້ຄືທາງອ້າຍນ້ອງນ້ຳນີ້ແບບວ່າເປັນຫົວໜ້າໜ່ວຍຊີ້ບໍ່? ຫົວໜ້າໜ່ວຍ ຮັບຜິດຊອບໃນໜ່ວຍ 8 ນີ້ ຫົວໜ້າໜ່ວຍ 8. ແລ້ວກໍຕ້ອງເບິ່ງຕ້ອງແຍງ ແມ່ນ ລູກບ້ານ ແມ່ນ ຫຼືວ່າໃນຄຸ້ມຂອງເຮົານີ້ ແມ່ນ. ຍາມເປັນວຽກເປັນງານ ແຕ່ຍາມມັນເພິ່ນບອກ ທັງເພິ່ນ ທັງອັນນາຍບ້ານ ຫຼືວ່າເພິ່ນ ຜູ້ໃຫຍ່ກວ່າເພິ່ນນະ ສັ່ງມາໃຫ້ໄປຫັ້ນໄປນີ້ແຫຼະ ລາວກໍຕ້ອງໄດ້ໄປ. ແມ່ນ. ແຕ່ບັດທາງເມຍນັ້ນ ບໍ່ໃຫ້ ບໍ່ຢາກໃຫ້ຜົວໄປ ບໍ່ໃຫ້ໄປ. ສາເຫດເພິ່ນທີ່ເພິ່ນເລີກກັນນີ້ບໍ່? ແມ່ນ. ບໍ່ມັກໃນແບບຊີ້. ແມ່ນ. ໂອ້ຍ ແຕ່ເມຍລາວບໍ່ເຂົ້າເລື່ອງລາວຫັ້ນແຫຼະ. ບໍ່ເຂົ້າໃຈຜົວ ລາວອັນ ບັດນີ້ທັງອ້າຍທັງນ້ອງລາວຢາກໄປໝົດ ທັງບ້ານທັງເມືອງລາວຈະໄປໝົດ. ໂດຍ. ບັດນີ້ເມຍລາວບໍ່ເຂົ້າ ບໍ່ເຂົ້ານຳລາວຫັ້ນແຫຼະ. ບໍ່ມັກ ບໍ່ມັກ ໃນ ບໍ່ມັກບ້ານ ບໍ່ມັກເມືອງ ບໍ່ມັກໃນສິ່ງທີ່ຜົວເປັນແນວນັ້ນນະເນາະ. ແມ່ນ. ໂອ້ຍ ກໍປານບໍ່ວ່າແລ້ວຊັ້ນ. ບັດນີ້ລູກທັງເພິ່ນນັ້ນ ສາມລູກຫັ້ນລາວລ້ຽງໝົດ. ອໍ ກໍຄືຢ່າຮ້າງກັນນີ້ແມ່ນເພິ່ນເມືອແຕ່ໂຕ. ແມ່ນ. ລູກນະຢູ່ນຳຜົວພີ້. ແມ່ນ. ອໍ. ເຮົາຄືເຮົາເວົ້າແຫຼະ ລູກເອີຍ ຄັນເຮົາເວົ້າຄືຫຼານເຮົາ ຄັນເຈົ້າບໍ່ໄດ້ກໍເຮົາກໍລ້ຽງ ພ້ອມເຮົາລ້ຽງ ເຮົາກໍປະເຈົ້າບໍ່ໄດ້ດອກ ເຮົາວ່າ ເຮົາປະບໍ່ໄດ້ ເຮົາກໍລ້ຽງ ຊ່ອຍກັນເບິ່ງແຍງ ຊ່ອຍກັນ. ບັດນີ້ທາງອັນນັ້ນ ທາງນ້ອງສາວເຮົາ ແມ່ນາງເຮັງນັ້ນ ເຮົາເປົ່າປັນກັນ ບັດນີ້ເຮົາ ເຈົ້າຜູ້ໜຶ່ງ ເຮົາຜູ້ໜຶ່ງ ບັດນີ້ປັນກັນລ້ຽງ ເຮົາວ່າ. ແມ່ນ້ອງເຮັງເພິ່ນນີ້ບໍ່? ເອີ ແມ່ນ. ອໍ ແບບວ່າ ອັນນີ້ນ້ອງຊາຍເຮົາ ບັດນີ້ຫຼານເພິ່ນກໍຫຼານຄືກັນຫັ້ນແຫຼະ. ຫຼານທັງແມ່ ແມ່ທັງຜູ້ປ້າຫັ້ນແຫຼະ. ຊິເວົ້າງ່າຍໆ ກໍຫຼານສາມຄົນ ສອງຄົນນີ້ຊ່ອຍກັນເບິ່ງຊະ. ແມ່ນ. ທັງແມ່ນ້ອງເຮັງນີ້ເອົາໄປລ້ຽງໄປເບິ່ງຜູ້ໜຶ່ງ. ແມ່ນ. ເຈົ້ານີ້ກໍເບິ່ງແຍງນຳອີກຜູ້ໜຶ່ງອີກ. ແມ່ນ. ເຮົາບໍ່ລ້ຽງກໍ ບໍ່ລ້ຽງກໍເຮັດແນວໃດ ຫຼານຕົວເອງ ລູກຫຼານເຮົາເນາະ. ແມ່ນ. ບໍ່ຕິ ເລືອດຊາຍເຮົາເອງ. ບໍ່ຕິແລ້ວຕົວນີ້ ກັບປະ ບັດນີ້ບັດເມຍມັນປະ ຢ່າ ເຮົາວ່າຄິດ ຢ່າ ເຮົາເວົ້ານັ້ນນີ້ ເຮົາເວົ້າ ຢ່າຄິດຫຼາຍນ້ອງຊາຍ ຫຼານຊາຍ ເຮົາວ່າ ຄິດ ຄັນບຸນເຮົາຕົວນີ້ຕໍ່ໄປ ເຮົາຍັງມີອີກ ຜູ້ລ້ຽງເຮົາບັດນີ້. ບັດນີ້ເມຍປະ ຢ່າຄິດ ເຮົາຄິດແຕ່ນີ້ຕໍ່ໄປອີກ ບໍ່ຄິດ ເຮົາເຫັນແລ້ວ ບັດນີ້ມັນເຮັດແລ້ວເຮົາ ແຕ່ຊຸມື້ ແຕ່ໄລຍະຜ່ານມານີ້ ເຮົາເຫັນແລ້ວ ແຕ່ມັນເຮັດເຮົາ ບໍ່ແມ່ນແຕ່ຜູ້ດຽວເຈົ້າ ແຕ່ບ້ານເມືອງເຫັນໝົດແລ້ວ. ບ້ານເມືອງກໍເຫັນໝົດແລ້ວ ບ້ານເມືອງກໍເວົ້າວ່າ ດີກວ່າວ່າເຈົ້າປະຊະກະລະ ເຈົ້າຢູ່ນຳກັນກໍບໍ່ສົມບູນດອກ ບໍ່ມີຄວາມສຸກວ່າຊັ້ນຊະ. ບໍ່ມີຄວາມສຸກ ມີຄວາມສຸກ ຖ້າລະເຈົ້າຢູ່ກໍບໍ່ມີຄວາມໜ້າຈະເລີນ. ແນວນີ້ແຫຼະ. ເອົາ ນີ້ກໍເປັນທາງຄອບຄົວຂອງ ລາວຊື່ຫຍັງເກາະ? ຊື່ວຽງ. ຊື່ວຽງ. ແມ່ນ. ເປັນທາງຄອບຄົວຂອງອ້າຍວຽງເພິ່ນເນາະ ຫຼືວ່າເປັນພີ່ຊາຍ ຫຼືວ່າອ້າຍຂອງນ້ອງນ້ຳເພິ່ນ ເປັນລູກປ້າ ລ້ຽງລູກສາມຄົນ ລ້ຽງລູກປ້າລູກລຸງວ່າຊັ້ນຊະເນາະ. ແມ່ນ. ອັນນີ້ກໍຄວາມເປັນໄປເປັນມາກໍນີ້ລະ ຕາມທີ່ທາງພໍ່ນ້ອງນ້ຳເພິ່ນເລົ່າສູ່ຟັງເນາະ ກະທາງບ່າວຕູນກໍພໍເຂົ້າໃຈ ທາງຜູ້ຜົວນະ ເປັນ ຊິວ່າຈັ່ງໃດລະພີ່ນ້ອງ ເປັນຫົວໜ້າໜ່ວຍ. ແມ່ນ. ຫຼືວ່ານີ້ລະ ເບິ່ງແຍງໃນລູກບ້ານນີ້ແຫຼະເນາະ ແມ່ນ ທີ່ເພິ່ນແຕ່ງຕັ້ງໃຫ້ວ່າຊັ້ນຊະ. ເບິ່ງໃຫ້ໝູ່ໝົດໝູ່ຜູ້ຄົນແນວບ້ານນີ້ແຫຼະ. ລາວລະເປັນໜ່ວຍບ້ານ ໜ່ວຍບ້ານນີ້ແຫຼະ ໜ່ວຍ 8. ໂດຍ. ລາວໝົດແຫຼະ ເຂົາເບິ່ງແຍງຄອບຄົວໃນບ້ານນີ້. ອໍ. ເບິ່ງແຍງ ບັດນີ້ເມຍລາວຫັ້ນບໍ່ໃຫ້ໄປ ບັດນີ້ ໄປຢູ່ໃສກໍບໍ່ໃຫ້ ໄປໃສກໍບໍ່ໃຫ້ ບັດນີ້ວຽກງານການລາບໍ່ ໝູ່ໃຫ້ໄປລວກໄປລວມ ໄປກິນເຫຼົ້າເມົາສະຫຼາກໍບໍ່ໃຫ້ ກິນເຫຼົ້າຫຍັງ ກິນເຫຼົ້າ ກິນເຫຼົ້າແລ້ວຮອດ ບັດນີ້ຄືເຮົານ້ອງນ້ຳ ມື້ນີ້ເຂົາໄປຂໍນ້ອງນ້ຳເດີ ບັດນີ້ຄັນລາວບໍ່ໄປກໍບໍ່ແລ້ວແຫຼະ. ບັດນີ້ມື້ອື່ນນີ້ ລູກຜູ້ນັ້ນເດີ ລູກເຮົາເດີ ເຂົາໄປຂໍມື້ອື່ນ ຄັນລາວບໍ່ໄປກໍບໍ່ແລ້ວ. ກໍຈຳເປັນຕ້ອງໄດ້ໄປເນາະ. ຕ້ອງໄດ້ໄປ. ໂອ້ ລາວເປັນຫົວໜ້າໜ່ວຍ ຫົວໜ້າໜ່ວຍ 8. ເວົ້າງ່າຍໆກໍຊ່ຳລອກນາຍບ້ານຜູ້ໜຶ່ງເນາະ. ແມ່ນ. ວ່າໄປຫັ້ນໄປນີ້ ຫຼືວ່າເຊັນຫັ້ນເຊັນນີ້ ນູ້ນນີ້ນັ້ນ ກໍຖ້າວ່າບໍ່ໄປ ຫຼືວ່າມັນມາບໍ່ຄົບ ກໍແມ່ນບໍ່ແລ້ວ. ບໍ່ແລ້ວ. ຕ້ອງໄດ້ໄປ. ຕ້ອງໄດ້ໄປ ຄັນບໍ່ໄປກໍບໍ່ແລ້ວ. ບໍ່ຕິດອກ ອັນນີ້ກໍໄດ້ພີ່ນ້ອງ. ເອົາ ແຕ່ວ່າເລິກໆແລ້ວ ຄວາມເປັນໄປເປັນມາຈັ່ງໃດ ອັນນີ້ທາງເຮົາກໍບໍ່ຮັບຮູ້ນຳຄືກັນເນາະ ບໍ່ຈັກຂໍ້ມູນລາຍລະອຽດ ແຕ່ວ່າເອົາຄ່າວໆຕາມທີ່ພໍ່ນ້ອງນ້ຳເພິ່ນເລົ່າສູ່ຟັງ ກໍຊິປະມານນີ້ຫັ້ນນະ. ແຕ່ວ່າເລິກກວ່ານີ້ເຮົາກໍບໍ່ຮູ້ວ່ານອກເໜືອຈາກນັ້ນມີອີກບໍ່ ຫຼືມີແຕ່ຊ່ຳນີ້ ອັນນີ້ເຮົາກໍບໍ່ຈັກນຳຕອນນີ້ເນາະ. ນັ້ນແຫຼະ ມີແຕ່ເບິ່ງແຕ່ແຍງຊ່ອຍກັນຫັ້ນແຫຼະເນາະ. ແມ່ນ. ລູກຫຼານເຮົາເຮັດໄດ້ຊັ້ນ ເອົາຊ່ຳເພິ່ນໃຫຍ່ ໃຫຍ່ມາແລ້ວກໍເອົາໂຕລອດໃຜລອດມັນກໍດີແລ້ວ. ແມ່ນ. ນະ ຊິປະກະຊິຫຼາຍເນາະ. ແມ່ນ. ສາຍເລືອດເຮົາເບິ່ງແຍງເອົາ ຊ່ອຍກັນເບິ່ງຫັ້ນແຫຼະ. ຄືເຮົາຈະປະບໍ່ໄດ້ຫຼານ. ນີ້ວ່າຊ່ຳນີ້ ກວ່ານີ້ກໍປະບໍ່ໄດ້. ໂດຍ. ເດັກນ້ອຍບໍ່ຮູ້ຈັກຫຍັງເນາະ ຫາກໍໄດ້ປີປາຍເນາະ. ປີປາຍແລ້ວ ແມ່ນບໍ່? ປີປາຍແລ້ວ. ເຫັນຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກໍນີ້ລະພີ່ນ້ອງ ໃຫ້ຮັກແພງກັນໄວ້ນັ້ນແຫຼະເນາະ. ຮ້ອນແທ້ໆ ມື້ນີ້ກໍໄດ້. ໄປ ບາດນີ້ຊິໄດ້ຫວນໆຕ່າວຄືນເມືອໄດ້ ບາດນີ້ພຸ້ນລະ ຫຼັງສົງການພຸ້ນແຫຼະ ຈັ່ງວ່າກັນໃໝ່ ຈັ່ງຊິໄດ້ພົບເຈີກັນເນາະ. ໂອ້ຍ ພີ່ນ້ອງເອີຍ ດຽວຫາກະຕົ້ມຂະໜົມມາຕ້ອນທາງນ້ອງເພິ່ນກ່ອນ. ໄປເບິ່ງຢູ່ລົດພຸ້ນລະ ໄປ. ໂດຍ. ເອົ້າ ເປັນຈັ່ງໃດເຮີ້ຍ ບໍ່ສຳບາຍ? ຄັນຄໍ. ຄັນຄໍ. ໂອ້ຍເນາະ ຫາກິນອືດກິນຢາແດ່ເດີ. ເອົາ ສຽງເພງຊ້ຳພີ່ນ້ອງເອີຍ ບາດນີ້. ເອົາ ສະລະ ເອົາ ມີທັງ ຂອບໃຈເດີ ມີຕົ້ມພະໂລ້ນຳເດີ. ພໍໄດ້ໃຫ້ກິນໄດ້ຫຍ້ຳ. ໄປກັບປະເດີມື້ນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ ພຸ້ນແຫຼະ ຫຼັງສົງການພຸ້ນແຫຼະ ຈັ່ງຄ່ອຍເຈີກັນໃໝ່ເຮົາ. ໂດຍ. ເອົາ ຫຼິ້ນໃຫ້ມັນມ່ວນເດີ ສົງການປີນີ້ເດີ. ໂດຍ. ໂດຍ ໂດຍ ໂດຍ. ໄປ ບາດນີ້ລ່ຳລາເດີ. ໂດຍ. ຢູ່ດີມີແຮງລະ ສຳບາຍດີປີໃໝ່ເນາະ. ໂດຍ. ໄປ ບາດນີ້ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ. ປີໃໝ່ປີນີ້ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເບິດທຸກທ່ານເດີພີ່ນ້ອງເດີ FC ທີ່ຮັກແພງເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ ໄປແລ້ວ ສຳບາຍດີເດີ.